ແລ້ວກໍມື້ນີ້ເປັນມື້ທີ່ລໍຄອຍ ມື້ທີ່ຈະຮັບຜົນພີ່ນ້ອງ. ນີ້ ນີ້ຫັ້ນຈຶ່ງບໍ່ເອົາ ແບບນີ້ເອົາໂລດ. ກ່ອງໜຶ່ງນີ້ໜ້າຈະເຕັມຢູ່. ໂອ້ຍ ເຈົ້າ ລຽບຮ້ອຍພີ່ນ້ອງ ຄູ່ທີສາມ. ເປີດພາບມາພີ່ນ້ອງເອີຍ ຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງເດີພີ່ນ້ອງເດີ. ຢູ່ສວນພີ່ນ້ອງເນາະ ຢູ່ສວນຖົ່ວດິນພີ່ນ້ອງເອີຍ. ມື້ນີ້ທ້ອງຟ້າກໍຄ່ອນຂ້າງວ່າມືດຄຶ້ມຄືເກົ່າພີ່ນ້ອງ. ພຸ້ນ ໄປທາງພຸ້ນກໍມີແຕ່ເມກໝອກປົກຄຸມ. ມາທາງນີ້ຢາກຈະສະຫວ່າງແດ່ຈັກໜ່ອຍພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກະສຳລັບຄລິບວິດີໂອນີ້ກະເປັນຄລິບທີ່ລໍຄອຍອີກຄລິບໜຶ່ງພີ່ນ້ອງ. ເປັນຫຍັງຄືວ່າຈັ່ງຊັ້ນ? ກໍຄື ຖ້າຜູ້ໃດໄດ້ຕິດຕາມຕອນປູກ ແລ້ວກະຕອນເສຍຫຍ້າເນາະພີ່ນ້ອງ ແລ້ວກະມື້ນີ້ເປັນມື້ທີ່ລໍຄອຍ ມື້ທີ່ຈະຮັບຜົນພີ່ນ້ອງເອີຍ. ຮັບຜົນ ກໍເອີ້ນວ່າຮັບຜົນລະປູກ. ກໍຄືມື້ນີ້ນີ້ແມ່ນມາຫຼົກຖົ່ວດິນ. ທີ່ຈິງນີ້ແມ່ເຖົ້າກັບພໍ່ເຖົ້າຫຼົກແລ້ວພີ່ນ້ອງເອີຍ ແຕ່ວ່າຍັງອີກຕອນໜຶ່ງ ກໍຄືຢູ່ນີ້ມີສອງບ່ອນຢູ່ນີ້ນະ. ຕອນນີ້ແມ່ເຖົ້າຫຼົກແລ້ວ ບໍ່ຮູ້ວ່າເພິ່ນຂາຍໄດ້ເທົ່າໃດ. ຍັງແຕ່ຕອນເທິງຫັ້ນ ພຸ້ນ ຕອນຢູ່ເທິງ. ດຽວມື້ນີ້ຊິພາພີ່ພານ້ອງໄປເບິ່ງການຫຼົກຖົ່ວດິນເປັນແນວໃດ. ມານຳກັນກັບເມຍເດີ ມື້ນີ້ເດີພີ່ນ້ອງເດີ. ພໍດີພັກຜ່ອນຈາກເຮືອນຈາກຊານພີ່ນ້ອງ ພັກຜ່ອນຈາກເຮືອນຈາກຊານ ເພາະວ່າບ່າວຕູນຄິດວ່າບ່າວຕູນໜ້າຈະໂຈະເລື່ອງເຮືອນພີ່ນ້ອງ ເພາະວ່າຖາມຊ່າງ ຊ່າງຜູ້ທີ່ຈະມາກໍ່ ມາໂບກເຮືອນ ເພິ່ນເອົາ 27 ລ້ານ ເກືອບ 28 ພີ່ນ້ອງ ກໍສ່ຳ 28 ຫັ້ນແຫຼະ 27 ລ້ານ 8 ແສນ ກໍສ່ຳວ່າ 28 ລ້ານ. 28 ລ້ານນີ້ກໍ ຖ້າເປັນເງິນບາດກໍປະມານຢູ່ 40,000 ປາຍໆ 42,000 ບາດ ປະມານນັ້ນແຫຼະ. ປາໂທ້ ຮູ້ສຶກວ່າບໍ່ໄຫວ ບໍ່ມີເງິນຊິຈ້າງ ກໍເລີຍວ່າບໍ່ຈ້າງ ໂຈະໄວ້ຈັ່ງຊັ້ນແຫຼະ. ໄປພີ່ນ້ອງ ໄປຫາຫຼົກຖົ່ວດິນ ບາງເທື່ອວ່າໄດ້ຂາຍຖົ່ວດິນແລ້ວໄດ້ຄ່າຈ້າງຊ່າງ ຄ່າຈ້າງຊ່າງ 28 ລ້ານ. ເອົ້າ ສະບາຍດີເດີ. ສະບາຍດີເດີ. ຄືຍັງບໍ່ຂຶ້ນ? ຂຶ້ນບໍ່ເປັນຫວາ? ມັນບໍ່ໄດ້ ກໍຊິກັບຄືນຫັ້ນແຫຼະ. ກໍເປັນຫຍັງຂຶ້ນທາງນີ້? ບໍ່ຖິ້ມ ບໍ່ໄດ້ຖິ້ມ. ນີ້ ເອົາ ຈັບເບິ່ງ. ມັນບໍ່ໄດ້. ຈະມາແປງຄືນເດີ ເຈົ້າຂອງເພິ່ນຊິຮ້ອງເດີ. ອຶບ ນີ້ ອາໂທ້ ເອົາ ຂຶ້ນມາ ມາ ໄດ້ບໍ່? ນີ້ ຄາທ້ອງ. ເອີຍ ໄດ້ບໍ່? ໄດ້ຢູ່ເນາະ. ໄປພີ່ນ້ອງເອີຍ ອອກແຕ່ຫັ້ນໄວໆແມ້ ມົດ ບໍ່ເຫັນມົດບໍ່ນະ? ປາດ ພີ່ນ້ອງ ນີ້ ຫຼົກແລ້ວພີ່ນ້ອງ ອັນນີ້ຫຼົກແລ້ວ ນີ້ແຫຼະ ອັນນີ້ຄືຕອນໜຶ່ງ ຜູ້ໃດຈື່ວ່ານ້ອງບອງກັບບ່າວຕູນເສຍຫຍ້າຢູ່ບ່ອນນີ້ ເຂດນີ້ເນາະ ນີ້ ເຂດນີ້ແຫຼະ ຜູ້ໃດໄດ້ເບິ່ງ ໄດ້ຕິດຕາມ ໜ້າຈະຮູ້ດີຢູ່. ຢາກຖາມ ໄດ້ເທົ່າໃດເບິດນີ້? ເບິດນີ້ໄດ້ເທົ່າໃດ? ລ້ານໜຶ່ງ. ເອົ້າ ພີ່ນ້ອງເອີຍ ໃຊ້ເວລາ 3 ເດືອນ ໄດ້ເງິນລ້ານໜຶ່ງ ຢູ່ນີ້ເດ້ ໂຕນີ້ 1 ລ້ານກີບ ເງິນບາດກໍປະມານຢູ່ 1,500 ປະມານ 1,600 ນັ້ນແຫຼະ. ປະມານ 1600 ບາດ. ທີ່ປ່ຽນແປງຫຼາຍທີ່ສຸດຢູ່ນີ້ກໍຄື ພີ່ນ້ອງເອີຍ ນີ້ກົກກາເຟພີ່ນ້ອງ. ປາດໂທ້ ຕອນນັ້ນນີ້ນ້ອຍໆ ແຕ່ວ່າງາມ ແຕ່ວ່ານ້ອຍໆ ນີ້ໃຫຍ່ແລ້ວ. ປາດ ໄວອີ່ຫຼີ ກົກກາເຟນີ້ໄວອີ່ຫຼີ. ໄປພີ່ນ້ອງເອີຍ ດຽວພາພີ່ພານ້ອງໄປເບິ່ງຖົ່ວດິນເຮົາ ໜ້າຈະອັນນີ້ ມື້ນີ້ນີ້ຈະໄດ້ຫຼົກ ແລ້ວກະຈະໄດ້ປິດເອົາເລີຍ ປິດເອົາໝາກເລີຍ ແລ້ວກະຂາຍເລີຍພີ່ນ້ອງ. ດຽວຕິດຕາມເບິ່ງນຳກັນວ່າເຮົາຈະໄດ້ຂາຍເທົ່າໃດມື້ນີ້ ຖ້າມີຄົນຊື້. ແຕ່ຢ້ານວ່າບໍ່ມີຄົນຊື້ນີ້ແຫຼະ ແຕ່ຢ້ານວ່າ ຊ່ວງ 2-3 ມື້ທີ່ຜ່ານມານີ້ ເຂົາເຈົ້າຢຸດຊື້ພີ່ນ້ອງ ເພາະວ່າເຂົ້າພັນສາ ບໍ່ມີຄົນຊື້ວ່າຊັ້ນຊະ. ແຕ່ວ່າບັດນີ້ນີ້ມີແລ້ວຄົນຊື້. ໄປ ດຽວພາພີ່ພານ້ອງໄປເບິ່ງນຳກັນເລີຍວ່າຢູ່. ໂອ້ ນີ້ຂອງເພິ່ນນີ້ຍັງບໍ່ທັນໄດ້ຫຼົກເດີພີ່ນ້ອງເດີ ນີ້ຍັງຢູ່ນີ້. ເບິ່ງຜ່ານໆຈັ່ງຊີ້ນີ້ຄືກົກຫຍ້າ ແຕ່ບໍ່ແມ່ນເດີ. ນີ້ແຫຼະຂໍ້ດີຂອງການໃຫ້ຄົນອື່ນປູກຖົ່ວດິນຢູ່ໃນສວນເຮົາ ຄືເພິ່ນຈະເສຍຫຍ້າໃຫ້ເຮົາເລີຍ. ຖ້າເຈົ້າມີສວນກາເຟຈັ່ງຊີ້ ເຈົ້າຈະໄດ້ແບບວ່ານີ້ແຫຼະ ເຂົາເສຍຫຍ້າໃຫ້. ບໍ່ຕູນນ້ອງບອງກະ ຖ້າຜູ້ໃດຢາກປູກຢູ່ສວນປີໜ້ານີ້ ໄປປູກໄດ້ເດີ ປູກສວນຖົ່ວດິນນີ້ ປູກຖົ່ວດິນ. ເບິ່ງເຂົານະມາກ່ອນລະພຸ້ນ ສາມສີ່ຄົນ. ໂອ້ ຄືຮົກອີ່ຫຼີວະ ຮົກແຮງເລີຍ. ຂອງເຂົານີ້ຮົກ. ວ້າ ເຈົ້າ ພໍ່ເຖົ້າແມ່ເຖົ້າມາກ່ອນແລ້ວມື້ນີ້ ນີ້ ພໍ່ເຖົ້າແມ່ເຖົ້າມາກ່ອນລະ. ສະບາຍດີ ສະບາຍດີພໍ່. ນີ້ພີ່ນ້ອງເອີຍ ໃຜວ່າພໍ່ເຖົ້າບ່າວຕູນໃຊ້ງານບໍ່ໄດ້ນີ້ ເບິ່ງນີ້ ເພິ່ນເຮັດວຽກເດີພີ່ນ້ອງເດີ. ນີ້ ນີ້ແມ່ເຖົ້ານຳທັບແບບນີ້ແຫຼະ. ນີ້ຄືຫຼົກແລ້ວກະອັນນັ້ນເລີຍ ປິດໝາກເລີຍ. ສະບາຍດີເດີ ຜູ້ບ່າວໝວກແດງເດີ. ຮະ? ບໍ່ທ່ຽງດອກ. ເອົາ ພີ່ນ້ອງເອີຍ ຊິພາໄປເບິ່ງໜ້າຜູ້ທີ່ຕົ້ນກຳເນີດ. ຖ້າບໍ່ມີຜູ້ຊາຍຄົນນີ້ ຈະບໍ່ມີນ້ອງບອງ ພີ່ນ້ອງ. ນີ້ເດ້ ເບິ່ງກ້ອງແດ່ຈັກຄາວໜຶ່ງ ເບິ່ງກ້ອງແດ່ຈັກຄາວໜຶ່ງ. ສະບາຍດີເດີ. ສະບາຍດີ. ນີ້ແຫຼະ ຜູ້ນີ້ແຫຼະພາມາ ພີ່ນ້ອງ ພາຕອນບ່າວເຈັບກັບບ່າວຕູນມາຄັ້ງແລກໆ ມາຫານ້ອງບອງ ຜູ້ນີ້ແຫຼະພາມາ. ນີ້ພີ່ນ້ອງ ໜ້າຕາແບບນີ້ເດີ. ຫຼາຍບໍ່? ເທົ່າໃດ? ຂອງປ້ານີ້ມາຫຼົກຊ່ວຍເພິ່ນ. ມາຫຼົກຊ່ວຍເພິ່ນ. ບໍ່ລາຄາແລ້ວນະ ມັນລົງ ມັນຕົກ. ລົງເລີຍ? ລົງ. ປົກກະຕິເທົ່າໃດລາຄາ? 8-9 ພັນ. 8,000. ດຽວນີ້ເດ້? 5,000. 5,000. 5,000 ກໍຂາຍຍາກນະ. ບໍ່ມີຄົນຊື້ເນາະ. ຝົນ ຝົນຕົກບໍ່ມີຄົນຊື້ ຫຼືວ່າຫຼົກແລ້ວກໍຕາກ ຫຼົກຕາກໄວ້ບໍ່ຊີ້? ຕາກໄວ້ດີກວ່າເດ້. ຂາຍບັດມັນແຫ້ງ. ຂາຍໝາກແຫ້ງ ໄປຂາຍໝາກດິບຈັ່ງຊີ້ ມັນກໍບໍ່ຢາກຊື້ປານໃດ. ໄປແປນອຸບະດອກຕາກອະ. ເພິ່ນຈົ່ງແນວ. ຈົ່ງແນວ ຈົ່ງແນວ ເຂົ້າໃຈບໍ່? ຈົ່ງແນວ. ເອົາຊັ້ນແຫຼະ. ເອົາ ໂຊກດີ. ໂດຍ ໂດຍ ອັນນີ້ມາ ນີ້ພີ່ນ້ອງເອີຍ ນີ້ແບບນີ້ເດີ ນີ້ເປັນໝາກແບບນີ້ ນີ້ ນີ້ ໂອ້ ໝາກຂີ້ຫຼ້າຍອີ່ຫຼີ ໝາກອັນນີ້ນີ້ ນີ້ ໂອ້ ຖືວ່າແກ່ແລ້ວເດ້ ມັນຄືລັງເລືອກ ແນວໃດ? ເລືອກໄວ້ແນວ ໂຕໃດເຕັມແຂ້ງແບບນີ້ນີ້ ເຮັດໄວ້ແນວເນາະ ຊີ້ເນາະ. ເບິ່ງ ຈັບເບິ່ງ ນີ້ ໂອ້ ແມ່ເຖົ້າຖິ້ມ ອ້າວ ໂທ້ ຝົນຕົກ ເຈົ້າຄືບໍ່ຖືພະຍາງ? ໂອ້ຍ ຖືແຕ່ຜູ້ດຽວຂ້ອຍກໍບໍ່ໄດ້ແລ້ວ. ຕົກບໍ່ແຮງ ມັນຕົກບໍ່ຫຼາຍ. ຈຸນຶກມາເດມາກົວຫັ້ນ ມຸມເດເຮຕະ ໂລ 5,000 ກໍມາເອງ ງານລະຊົມ. ໂທຫາໃຜ? ກໍມີຢູ່ຄົນຊື້ ແຕ່ເພິ່ນຊິຊື້ແພງຫຼືບໍ່ແພງອີກເລື່ອງໜຶ່ງ. ມາ ພີ່ນ້ອງເອີຍ ປິດຖົ່ວດິນ ຮະ ຜູ້ໃດກໍ ຈັ່ງວ່າເດ. ເປັນຄົນລຸກເດີພີ່ນ້ອງເດີ ເຂົາບໍ່ເຄີຍປິດ. ມື້ນີ້ເປັນມື້ທີ່ທີມງານລາວໃຕ້ເດີນທາງມາຮອດບ້ານແລ້ວເດີພີ່ນ້ອງເດີ. ເຫັນເຊັດລົງກຸ່ມຢູ່ວ່າຮອດເຮືອນຮອດຊານແລ້ວເດີ. ບໍ່ຢາກມີລາຄາປານໃດ ຖົ່ວດິນ. ໃສ່ຫຍັງຕົວອ່ອນນັ້ນ ໂອ້ ພໍແຕ່ມືຕັດ ເອົາ ເອົາໂຕແກ່ນີ້ເລີຍ. ໂອ້ຍ ຈັ່ງນັ້ນມັນກໍຕັດ. ຄັນມັນມີແຕ່ລົກເບິດແລ້ວ ຕົວນີ້ແຫຼະມັນຊິດົນ. ໃສ່ເລີຍ. ນີ້ພີ່ນ້ອງເອີຍ ໂທ້ ຕົວນີ້ນີ້ ຕົວນີ້ຢາກມາກຢູ່ ຕົວນີ້ຢາກມາກຢູ່ ພວກມັນ. ເອົາ ພີ່ນ້ອງເອີຍ ບ່າວຕູນກໍຊິຖ່າຍເປັນຊ່ວງເປັນໄລຍະເອົາເດີພີ່ນ້ອງເດີ. ຖ້າຊິຖ່າຍເລີຍກໍມັນຊິຍືດຊິຍາວພີ່ນ້ອງ. ຕອນນີ້ຝົນກໍກຳລັງມາພຸ້ນ ນີ້ຝົນມາແລ້ວພີ່ນ້ອງເອີຍ. ປາດໂທ້ ນີ້ພໍ່ເຖົ້າຈະຫຼົກຢູ່ບ່ອນນີ້ ນີ້. ຄືບໍ່ໃສ່ໝວກພໍ່ເຖົ້າ? ຄືບໍ່ໃສ່ໝວກແບບນີ້? ຄືບໍ່ໃສ່ໝວກ? ເອົາເພື່ອ ມີຢູ່ແມ່ຜູ້ໜຶ່ງບອກໃຫ້ຖ່າຍຂອງ ວ່າຢາກເຫັນ. ເບິດໃນກ່ອງໜຶ່ງໄດ້ເທົ່ານີ້ພີ່ນ້ອງນີ້ ນີ້ ເບິດໃນກ່ອງໜຶ່ງ ເພາະວ່າກ່ອງຈັ່ງຊີ້ຈັ່ງຊີ້ນະ ພໍ່ເຖົ້າກອງໄວ້ ແລ້ວກະປິດແຕ່ລະກ່ອງ ແຕ່ລະກ່ອງ ນີ້ ເບິດໃນກ່ອງໜຶ່ງກໍໄດ້ແຕ່ສ່ຳນີ້. ໂອ້ຍ ເອົາ ມາຕໍ່ກ່ອງທີສອງອີກບາດນີ້ພີ່ນ້ອງເອີຍ. ເບິ່ງຊິເບິ່ງມີຈັກກ່ອງພໍ່ເຖົ້າເພິ່ນກອງໄວ້ ທີ່ຍັງມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ແຕ່ວ່າກ່ອງນ້ອຍໆ ບໍ່ໄດ້ກ່ອງບໍ່ໄດ້ຫຼາຍ. ໄປພີ່ນ້ອງ ດຽວບ່າວຕູນກະຊິປິດ ຊິເບິ່ງວ່າປິດໄດ້ເບິດຈັກກ່ອງ ແລ້ວກະຊິເບິ່ງວ່າໄດ້ໜ້ອຍຫຼາຍສ່ຳໃດ ອັນນີ້. ນີ້ພີ່ນ້ອງເນາະ ໂທ້ ນີ້ພີ່ນ້ອງເອີຍ ຄວາມມັນແກ່ແລ້ວມັນໂປ່ງເລີຍນີ້ ປາດໂທ້ ມັນໂປ່ງເລີຍ. ຄັນເຮົາຊ້າກວ່ານີ້ ມັນໂປ່ງເບິດ ໃຊ້ງານບໍ່ໄດ້. ຊີ້ແຫຼະ ຈັ່ງຊີ້ແຫຼະ ມັນໂປ່ງນີ້ ເພາະວ່າຝົນຕົກສອງສາມມື້ນີ້ເດ້ ມັນແກ່ແລ້ວອັນນີ້ ຈົນໂປ່ງ. ບໍ່ໄດ້ມາກປານໃດ. ພີ່ນ້ອງເອີຍ ຝົນມາແລ້ວ ພຸ້ນ. ນີ້ພີ່ນ້ອງ ຈົນຊິເຕັມແລ້ວ ຊິເຕັມກະຄຸແລ້ວເດີ ຜົນງານ. ນີ້ພໍ່ເຖົ້າກໍຍັງຫຼົກຄືເກົ່າພີ່ນ້ອງເອີຍ. ຄຸທີໜຶ່ງແຫຼະພີ່ນ້ອງເອີຍ. ມັນບໍ່ໜັກ. ໂອ້ ເບົາອີ່ຫຼີນີ້ ຄຸໜຶ່ງນີ້ຮອດບໍ່ໂລໜຶ່ງ? ໄດ້ຢູ່. ເບົາແຮງ. 2 ໂລ. ໄປ ກ່ອງຕໍ່ໄປ ມາທີ່ກ່ອງນີ້ອີກພີ່ນ້ອງເນາະ. ມັນບໍ່ໄດ້ມາກປານໃດພີ່ນ້ອງເອີຍ. ນີ້ ເທື່ອລະກົກ ມັນຈຶ່ງລະອຽດດີ. ຫຼົກຖົ່ວດິນ ຂາຍຖົ່ວດິນ ພໍໄດ້ມີເງິນຈາກຊ່າງມາໂບກເຮືອນ. ເທົ່າໃດ? 28 ລ້ານ 28 ລ້ານ. ໂອ້ຍ ຊິມາມື້ໃດ? ບໍ່ມາແລ້ວ ອ້າຍບໍ່ເອົາ ບໍ່ມີເງິນຈາກ 28 ລ້ານ. ທີ່ຈິງນີ້ອ້າຍຄິດວ່າ 30 ປາຍເດ້ 30 56 ຈັ່ງຊີ້ກໍພໍໄດ້ລົມອີກ ໄດ້ລົມກັນໃໝ່ອີກ ຄັນ 56 ກໍ ແຕ່ວ່ານີ້ ປາດ 28 ລ້ານ. ອັນໂທມື້ຄືນນີ້ເດ້. ແມ່ນ ມັນກະບໍ່ແພງສຳລັບຊ່າງ ແຕ່ມັນແພງສຳລັບເຮົາຜູ້ຈ້າງ ບໍ່ມີເງິນ. ໂບກຫັ້ນ ໂບກມື້ໃດກໍໄດ້ ປີໃດກໍໄດ້. ເງິນຫຼົກຖົ່ວດິນນີ້ເກັບໄວ້ມື້ເກີດລູກ. ເຂົາເຈົ້າມີຫຼາຍຄົນພີ່ນ້ອງເອີຍ ເຮົາແຫຼະຄົນນ້ອຍ ເຂົາເຈົ້າແຫຼະມີຫຼາຍ. ເຂົາເຈົ້າແຫຼະໄວແດ່ ເຮົາຊ້າເດ້ ເຮົາຄົນນ້ອຍ. ນີ້ ໂອເຄພີ່ນ້ອງ ມີແຕ່ບ່າວຕູນກະຊິຖ່າຍເປັນໄລຍະ ແລ້ວກະບັດພັກທ່ຽງພຸ້ນແຫຼະ ຊິຖ່າຍໃຫ້ເບິ່ງວ່າເຮົາໄດ້ເທົ່າໃດ ໄດ້ບໍ່ສອບໜຶ່ງໃນຕອນເຊົ້າມື້ນີ້ ກະຢ່າລືມຕິດຕາມເບິ່ງນຳກັນພີ່ນ້ອງເນາະ. ຄືຊິບໍ່ໄດ້ດອກຕາມເບິ່ງ ແຕ່ວ່າຊິນັບເປັນຄຸເອົາ ໄດ້ແລ້ວຄຸໜຶ່ງສຳລັບສອງຄົນ ໄດ້ແລ້ວໜຶ່ງຄຸ. ແລ້ວມາເບິ່ງກັນວ່າໃນຕອນເຊົ້າມື້ນີ້ເຮົາໄດ້ຈັກຄຸ. ໄປພີ່ນ້ອງ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ພີ່ນ້ອງນີ້ ເດ້ ກອງນັ້ນຍັງ ອັນນ່າ ຄຸທີສອງແລ້ວເດີພີ່ນ້ອງເດີ. ມາ ບາດນີ້ຖອກ ມາ. ຢູ່ນີ້ບໍ່? ບໍ່ແມ່ນຢູ່ຫັ້ນບໍ່? ຢູ່ນີ້ກໍໄດ້ ເພື່ອນັ່ງເນາະ. ຈັບ ຈັບ. ເຈົ້າບໍ່ຢາກນັ່ງບໍ່? ຢາກແລ້ວເນາະ. ຄຸທີສອງແລ້ວພີ່ນ້ອງ. ນີ້ ໄປ ກະເທີນແລ້ວນີ້ ມານີ້ ມານີ້ ມາຕໍ່ກ່ອງນີ້ອີກເດີພີ່ນ້ອງເດີ. ນີ້ ຈົນຊິແລ້ວແລ້ວພຸ້ນ. ຄິດວ່າຄັນມີແຕ່ລົກມື້ນີ້ນີ້ແລ້ວ ພໍ່ເຖົ້າລົກ ປິດນີ້ບໍ່ຮູ້ວ່າຊິແລ້ວຫຼືບໍ່. ແລ້ວ. ອີກກ່ອງໜຶ່ງນີ້ໜ້າຈະເຕັມຢູ່. ໂອ້ຍ ເຈົ້າ ນີ້ຍັງໜ້ອຍໜຶ່ງ ອີກກ່ອງດຽວນີ້ເຕັມ. ກໍຄຸທີສາມແລ້ວເດີພີ່ນ້ອງເດີ. ນີ້ ຄຸທີສາມແລ້ວ. ນ້ອງບອງວ່າເຈັດຄຸ ອັນນີ້ເຕັມກະສອບສີແດງນີ້. ກະສອບໃຫຍ່. ສອບໜຶ່ງ 500,000 ເດີພີ່ນ້ອງເດີ. ແມ່ນບໍ່? ຄັນໂລໜຶ່ງ 8,000 ບໍ່? ບໍ່ຮອດ. ບໍ່ຮອດບໍ່? ສອງສອບ 500,000 ປາຍ. ສອງສອບ. ໂອ້ຍ ພີ່ນ້ອງເອີຍ ໃຊ້ເວລາ 3-4 ເດືອນ. 3-4 ເດືອນ. ໄດ້ເງິນປະມານ ໄດ້ເງິນປະມານ 1,000 ປາຍ ຖ້າເປັນເງິນກີບບໍ່ ຫຼືວ່າເງິນບາດ? ເງິນກີບ. ບໍ່ ຊິລວມທັງໝົດເລີຍຈັກໜ້ອຍນະ ໂຕລຸ່ມຫັ້ນ ໂຕລຸ່ມຫັ້ນກັບໂຕນີ້ ຕາມທີ່ນ້ອງເບິ່ງ ໄດ້ເທົ່າໃດ? ວ່າລວມທັງໝົດໜ້າຈະໄດ້ຢູ່ 2,000. 2,000 ບາດ ກາຍ 2,000 ບາດ. 2,000 ປາຍ. ກາຍ ກາຍ ຕາມເບິ່ງນີ້ກາຍ. ຕາມເບິ່ງໂລດ. ເອົາ ລໍຖ້າ ລໍຕິດຕາມເບິ່ງນຳກັນພີ່ນ້ອງ. ດຽວບ່າວຕູນຊິສະຫຼຸບອີກຄັ້ງໜຶ່ງວ່າໄດ້ເທົ່າໃດ. ລຽບຮ້ອຍພີ່ນ້ອງ ຄຸທີສາມ ລຽບຮ້ອຍ. ຈັບເບິ່ງນີ້. ບໍ່ໜັກ. ບໍ່ໜັກ. ຢາກໃຫ້ມັນໜັກກະໃສ່ຂີ້ດິນ. ໄປພຸ້ນ ພໍ່ເຖົ້າໄດ້ລົກໄວ້ແລ້ວພຸ້ນ ສອງສາມກ່ອງ ໄດ້ໄປຕັ້ງວົງຢູ່ຫັ້ນອີກ. ໂອເຄ ພີ່ນ້ອງເອີຍ ນີ້ຄຸທີຫ້າເດີພີ່ນ້ອງເດີ ກ່ອນຊິພັກຜ່ອນພີ່ນ້ອງ. ຕອນນີ້ເວລາປະມານທ່ຽງແລ້ວພີ່ນ້ອງ. ເວລາຕອນນີ້ກໍ 12 ໂມງແລ້ວ ຫິວເຂົ້າຫິວນ້ຳແລ້ວພີ່ນ້ອງເອີຍ. ນີ້ ດຽວຊ້ຳໂຕນີ້ມັນແລ້ວກ່ອນ ແລ້ວຈຶ່ງຫາພັກຫາຜ່ອນພີ່ນ້ອງ. ແມ່ເຖົ້າບອກໃຫ້ພັກຕັ້ງແຕ່ 11 ໂມງພຸ້ນລະ ແຕ່ວ່າຢ້ານບໍ່ແລ້ວ. ແຕ່ວ່າຕິດຕາມເບິ່ງມື້ແລງພີ່ນ້ອງ ຍັງສ່ຳນີ້ພີ່ນ້ອງເອີຍ. ນີ້ ຍັງໜ້ອຍດຽວ ຄັນພໍ່ເຖົ້າລົກແລ້ວ ເຮົາປິດກໍໜ້າຈະໄວຢູ່ ເພາະວ່າປິດສາມຄົນ. ນີ້ຍັງໜ້ອຍສ່ຳນີ້ ໄປພຸ້ນ ມາພີ້ ຍັງໜ້ອຍດຽວ. ດຽວຖ້າພໍ່ເຖົ້າເພິ່ນບໍ່ໄດ້ເຈັບບໍ່ໄດ້ເປັນຫຍັງ ມື້ແລງນີ້ເພິ່ນມາກະ ເພິ່ນມາລົກ ກໍໜ້າຈະແລ້ວຢູ່ມື້ນີ້ພີ່ນ້ອງ. ລະຕິດຕາມເບິ່ງນຳກັນວ່າເຮົາຈະໄດ້ຂາຍບໍ່ມື້ນີ້. ຄັນໄດ້ຂາຍນີ້ ມາເບິ່ງນຳກັນວ່າໄດ້ເທົ່າໃດມື້ແລງເດີພີ່ນ້ອງເດີ ເນາະ. ເອົາ ໂຕນີ້ກໍຊ້ຳໂຕນີ້ມັນແລ້ວກ່ອນ. ເອົາ ພີ່ນ້ອງເນາະ ກະເຕັມເປັນທີ່ລຽບຮ້ອຍ ບາດນີ້ພີ່ນ້ອງເອີຍ ກະຊິໄດ້ເດີນທາງເມືອພີ່ນ້ອງເນາະ. ມີແຕ່ວ່າຕິດຕາມເບິ່ງ ສຳລັບການລົກດິນ ກະມື້ແລງອີກຊິມາຕໍ່ ແຕ່ວ່າຕອນນີ້ກະຊິຫາເມືອກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ນີ້ ເມື່ອຍບໍ່? ເມື່ອຍ. ເມື່ອຍແຮງ. ໂດຍ. ໄປພີ່ນ້ອງ ກະມີຫຍັງທີ່ໃນໜຶ່ງວັນມື້ນີ້ ນ້ອງບອງ ບ່າວຕູນໄດ້ມີການເຄື່ອນໄຫວຫຍັງ ກະຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ບໍ່ວ່າທາງຊ່ອງອາຕູນ Channel ຫຼືວ່າຊ່ອງບອງຕູນ Channel ພີ່ນ້ອງກະຢ່າລືມຕິດຕາມເບິ່ງນຳກັນພີ່ນ້ອງເອີຍ. ໄປ ເຈີກັນໃນຄລິບຕໍ່ໄປເດີ. ສຳລັບຄລິບນີ້ກະຈະໄດ້ຂໍຕົວລາໄປກ່ອນ. ສະບາຍດີພີ່ນ້ອງ. ໄປ ໄປ ນີ້ ເປັນຫຍັງ? ບໍ່ຖ່າຍຈ້ຳ.